ສະບາຍດີ. ຈື່ໄດ້ ຍ່າງຈື່ ບໍ່ໄດ້ມາຢ້ຽມມາຢາມໂດດ ພີ່ນ້ອງເອີຍ. ຄຳລະບາຍອີກແລ້ວ ບໍ່ຄຳບໍ່ມີເງິນ ໄດ້ 20 ພັນ. ໂອ້ຍ ໃຊ່ ໂອ້ ຂອບໃຈນຳເພິ່ນ ຂອບໃຈ ໃຫ້ໂຊກໃຫ້ໝານ ໃຫ້ຮັ່ງໃຫ້ລວຍ. ກາບທັກທາຍສະບາຍດີເນາະ ພີ່ໆນ້ອງໆ ຍິນດີຕ້ອນຮັບເຂົ້າສູ່ຊ່ອງເບົາຄຳມ່ວນ Channel ຄືເກົ່າ ພີ່ນ້ອງເອີຍ. ຫຼາຍໆຄົນອາດຈະຈຳໄດ້ ພີ່ນ້ອງເອີຍ ຫຼັງຈາກຫ່າງຫາຍໜ້າຫາຍຕາໄປດົນເນາະ ກໍເນື່ອງຈາກວ່າຫຼາຍໆສາເຫດ ຫຼາຍໆປັດໄຈເນາະ ທີ່ວ່າບໍ່ໄດ້ເຮັດຄລິບ ພີ່ນ້ອງເອີຍ. ອັນນີ້ກໍເປັນຊ່ອງໃໝ່ເນາະ ເບົາຄຳມ່ວນ Channel ພີ່ນ້ອງເອີຍ. ຫຼາຍໆຄົນອາດຈະຈຳໄດ້ ເປີດພາບມາມື້ນີ້ກໍຢູ່ປ່າເນາະ ຢູ່ປ່າ ພີ່ນ້ອງເອີຍ. ບາງຄົນກໍອາດຊິຍັງຈຳໄດ້ເນາະ ທີ່ວ່າເບົາຄຳເຄີຍມາ ນັ້ນກໍຄືເປັນເຂດຂອງລຸງໃໝ່ ທີ່ວ່າຢູ່ກັບລູກສາວພິການເນາະ ທີ່ວ່າເບົາຄຳເຄີຍມາຊ່ອຍເຫຼືອ ທີ່ວ່າທາງຜູ້ໃຫຍ່ໃຈດີທາງເມກາ ແລ້ວກໍທາງປະເທດຈໍເຈຍເນາະ ທີ່ວ່າເພິ່ນໄດ້ຝາກທຶນ ຫຼືວ່າຝາກເງິນມາກ້ອນໜຶ່ງເນາະ ທີ່ວ່າໃຫ້ມາຊ່ອຍເຫຼືອທາງລຸງໃໝ່. ແຕ່ກໍຫຼັງຈາກເບົາຄຳລົງຄລິບໄປສອງສາມຄລິບເນາະ ຫຼັງຈາກທີ່ວ່າມາຊ່ອຍເຫຼືອເພິ່ນແລ້ວ ກໍເບົາຄຳກໍບໍ່ໄດ້ມາເລີຍເນາະ ຖືວ່າດົນຕັ້ງແຕ່ປີກາຍເນາະ. ມື້ນີ້ຖືວ່າມີໂອກາດທີ່ມາຢ້ຽມມາຢາມເພິ່ນວ່າເປັນຈັ່ງໃດເນາະ ຍັງຢູ່ດີມີແຮງຄືເກົ່າບໍ່ເນາະ. ພາພີ່ພານ້ອງໄປຕິດຕາມນຳກັນ. ກ່ອນຈະໄປຮັບຊົມຄລິບ ກໍຝາກພີ່ຝາກນ້ອງເດີເນາະ ບໍ່ວ່າຊິເປັນທາງຝັ່ງລາວ ຝັ່ງໄທ ແລ້ວກໍພີ່ໆນ້ອງໆທາງຕ່າງປະເທດເນາະ ເໝິດສູ່ຄູ່ສູ່ຄົນເນາະ ຊ່ອຍກົດຕິດຕາມ. ອັນນີ້ເປັນຊ່ອງໃໝ່ ພີ່ນ້ອງເອີຍ. ເສັ້ນທາງໄປເຮືອນລາວກໍ ປາດ ພີ່ນ້ອງເອີຍ ມີແຕ່ປ່າແຕ່ດົງເດ້ ພຸ້ນລະ ແຖວໆເສົາໄຟພຸ້ນລະ ເຮືອນລາວ. ຊິໄດ້ເຂົ້າໄປນີ້ກໍຍັງບໍ່ຮູ້ຄືກັນວ່າຊິໄປໄດ້ຫຼືບໍ່ເນາະ ເພາະວ່າບໍ່ໄດ້ມາດົນ ຕັ້ງແຕ່ປີກາຍ ໜ້າຈະປີກາຍພຸ້ນລະ ຈົນລືມຂ່າວ ພີ່ນ້ອງ. ຮະ ໄປເບິ່ງໄປຊົມນຳກັນ ພີ່ນ້ອງເອີຍ. ຖືວ່າບໍ່ໄດ້ມາດົນເນາະ ຈົນລືມຂ່າວ ລືມເສັ້ນທາງ. ໄປເບິ່ງວ່າປັດຈຸບັນນີ້ຊີວິດການເປັນຢູ່ເພິ່ນເປັນແນວໃດ ເຮັດແນວໃດ ຫາແນວໃດເນາະ. ບໍ່ໄດ້ມາຢ້ຽມມາຢາມເພິ່ນດົນ. ທາງກໍມີແຕ່ຂີ້ຕົມເດ້ ທາງເຂົ້າຕົງເນີ້ຍ. ແຕ່ວ່າດິນທີ່ລາວຢູ່ນີ້ເປັນດິນອັນນັ້ນເນາະ ເປັນດິນຂອງຄົນອື່ນ ລາວມາອາໄສຢູ່ ມາອາໄສຢູ່ນຳເຂົາ. ບໍ່ຮູ້ວ່າລາວຊິຢູ່ເຮືອນຫຼືບໍ່ນະ. ພຸ້ນແຫຼະ ຕັດພາບໄປເຮືອນລາວເລີຍ ພີ່ນ້ອງເອີຍ. ຖ້າແລ່ນເຂົ້າໄປມັນກໍຊິຫຍຸ້ງຍາກເນາະ. ຮະ ມາຮອດແລ້ວ ພີ່ນ້ອງເອີຍ. ແຕ່ວ່າຮູ້ສຶກວ່າລາວຊິກັນໄມ້ໄຜ່ໄວ້ເນາະ ຫຼືວ່າລາວບໍ່ຢູ່ບໍ່ ຈັ່ງໃດ. ເທົ່າທີ່ສັງເກດນີ້ ເສັ້ນທາງຊິຮົກເນາະ ຊິຮົກເຮືອຫຼາຍ. ໂອ້ ສະແດງວ່າຢ້ານລາວບໍ່ຢູ່ເດີ. ແຕ່ກ່ອນເສັ້ນທາງແຖວນີ້ມັນຊິແປນນະ. ລາວຊິໄປທາງໃດ? ໂອ້ ບຸກເຂົ້າ. ນ້ຳກໍພໍນ້ຳ. ໄປຈັ່ງໃດເດ້ເນາະ ຫຼືວ່າບໍ່ຢູ່ແລ້ວບໍ? ໂອ້ ບໍ່ຢູ່ແລ້ວ. ສັງເກດເບິ່ງເຮືອນລາວກໍຫຍ້າຮົກເຮືອ. ເປັນເຮືອນຊານລາວ ພີ່ນ້ອງ. ສັງເກດໄຟໂຊລາທີ່ບ່າວຄຳຊື້ມາຕິດໃຫ້ກໍບໍ່ເຫັນລະ ເຫັນແຕ່ເຄື່ອງເກົ່າ. ໃສລາວບໍ່ຢູ່. ບໍ່ຢູ່ແລ້ວ. ສັງເກດປ່ານີ້ຮົກຫຼາຍ. ຖ້າລາວຢູ່ແຖວນີ້ຊິແປນໝົດ ແຕ່ວ່ານີ້ຮົກໝົດປ່າ. ໄປທາງໃດເດ້ເນາະ? ຊິໄປຫາເລາະຖາມຊາວບ້ານແຖວໃກ້ໆຄຽງນີ້ ເພື່ອທີ່ວ່າໃຫ້ຮູ້ຈັກວ່າລາວໄປຢູ່ໃສ. ແຕ່ກ່ອນລາວຢູ່ປ່າແຖວນີ້ນີ້ມັນແປນໝົດເດ້ ເພາະວ່າເປັນທາງລົດມໍໄຊລາວຂຶ້ນມາເດ້. ແຕ່ວ່ານີ້ມັນຮົກ. ບ່າວຄຳກໍຜິດສັງເກດຢູ່ ຜິດສັງເກດຕອນແລ່ນມໍໄຊເຂົ້າມາ ເສັ້ນທາງມັນຮົກ. ນີ້ລາວກັນບໍ່ໃຫ້ງົວໃຫ້ຄວາຍເຂົ້າ. ຈັກຊິໄປທາງໃດເພິ່ນ. ໄປເລາະຫາຕໍ່ພີ່ນ້ອງເອີຍ ຈັກເພິ່ນຊິຢູ່ໃສ. ຫາຖາມຊາວບ້ານກໍບໍ່ມີໃຜຢູ່ພີ່ນ້ອງເອີຍ ຈັກລາວໄປທາງໃດ. ເຂດແຖວນີ້ຊິແມ່ນວ່າເຂົາເຈົ້າເຮັດອາຊີບເຜົາຖ່ານນະພີ່ນ້ອງເອີຍ. ເປັນຄົນທີ່ວ່າເຂົາເຈົ້າມາຢູ່ອາໄສເນາະ. ມີຄົນຢູ່ບໍ່ນໍ? ບໍ່ມີໃຜ. ມີຜູ້ໃດ? ຂໍຖາມເດີ້ ລຸງໃໝ່ລາວໄປຢູ່ໃສ? ລຸງໃໝ່ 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 ເຈົ້າຮູ້ຕິລຸງໃໝ່? ລຸງໃໝ່ ລູກສາວລາວເປັນເປຍນະ. ເຫັນມານອນຢູ່ຫ້ອງການນຳເຮົາແກ. ລາວຍ້າຍມາຢູ່ພີ້ລະ. ເຮົາໃຫ້ມາຢູ່ຊ່ອຍ ຊ່ວງນີ້ເຮົາກໍບໍ່ສະບາຍ. ໂດຍ ໂດຍ ເພິ່ນຢູ່ນັ້ນເນາະ. ນີ້ ໄປມັນກໍມີປະຕູກໍເຫັນດອກລາວ. ໂດຍ ໂດຍ ໃສ່ທີ່ບໍ່ ຄືຍັງຢູ່ຫວ່າງໜຶ່ງ. ລູກສາວລາວກໍຢູ່ຄົນດຽວຫັ້ນເບາະ? ເຈົ້າກໍມາຢາມຢູ່ນີ້ເນາະ. ມາຊ່ວຍດຽວ ເພາະວ່າຊ່ວງນີ້ເຮົາບໍ່ສະບາຍ. ໂດຍ ໂດຍ ໂດຍ. ບໍ່ມີເຮັດກໍສົງສານ ມັນກໍເອົາມາຊ່ວຍ ຂໍເງິນນຳເພິ່ນພໍໄດ້ໃຫ້ມັນຊື້ເຂົ້າຊື້ນ້ຳ. ແມ່ນນະ ຈະດີກວ່າຢູ່ ບໍ່ມີຄ່າແຮງຂອງງ່າຍວ່າ ແກ້ດຶງດຽວໄປບາດນັ້ນລະ. ໄດ້ຮູ້ ກັນຊິໄປຫາມັນ. ເພາະວ່າເຮົາເຄີຍມາຊ່ອຍລາວ ບາດນີ້ເຮົາບໍ່ໄດ້ມາດົນ ກໍເລີຍມາຄອຍເບິ່ງ. ແຕ່ກ່ອນເຮົາຊື້ຂອງຢູ່ຂອງກິນ ຊື້ເຂົ້າຊື້ນ້ຳ ຊື້ໄຟໂຊລາມາໃຫ້ລາວເດ້ຊະ. ບໍ່ແລ້ວ ບາດນີ້ບໍ່ເຫັນດົນແລ້ວ ມາຄອຍເບິ່ງ. ເຈົ້າຢູ່ໃສຊັ້ນນະ? ເຮົາກໍຢູ່ທ່າແຂກ ຢູ່ແຖວຫຼັກ 4. ກໍໄປຫາ. ໂດຍ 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 ເອົ້າ ຂອບໃຈຫຼາຍ. ເຂົ້າໄປເພິ່ນບໍ່ເວົ້າບໍ່? ບໍ່ມີໃຜ ຄັນເຮົາບໍ່ເວົ້າກໍບໍ່ມີຜູ້ເວົ້າ. ໂດຍ ໂດຍ ໂດຍ. 4 ເຮັກຕານີ້ຮະ. ໂດຍ ໂດຍ ໂດຍ. ຢ້ານວ່າເຮົາເຂົ້າໄປ ໄປງາມເດ້ ເຮົາບໍ່ໄດ້ໄປລັກຫຍັງເດ້. ຢ້ານວ່າຂຶ້ນເພິ່ນເວົ້າຫັ້ນນະ. ຄັນຄົນອື່ນເຮົາບໍ່ໄດ້ຂໍອະນຸຍາດນະກະ. ໂດຍ. ມັນຢູ່ນີ້ມີສ່ວນກ່ຽວຂ້ອງກັບຄົນອື່ນ. ໂດຍ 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 ໂດຍ. ເຂົາຂອບໃຈແລ້ວບໍ່? ໂດຍ ໂດຍ ໂດຍ. ແນວນັ້ນນະ ມັນກະຈຸກະຈິ ໂດຍ ເອົາ ຂອບໃຈຫຼາຍໆ. ພຸ້ນແຫຼະພີ່ນ້ອງ ເພິ່ນມາປ່ຽນອາຊີບໃໝ່ເດ້ ເພິ່ນມາຍາມພີ້ ໄປເບິ່ງ. ເພາະວ່າບ່າວຄຳກໍບໍ່ໄດ້ມາເນາະ ມາດົນຕັ້ງແຕ່ປີກາຍ. ອັນນີ້ເປັນບໍລິສັດເນາະ ເປັນບໍລິສັດເກົ່າ. ບໍລິສັດເກົ່າ ລາວມາຮັບຈ້າງ ຮັບຈ້າງຍາມ. ນະ ເຂົ້າໄປເບິ່ງເພິ່ນກ່ອນ. ໂອ້ ຄົບແລ້ວພີ່ນ້ອງເອີຍ. ສະບາຍດີ ສະບາຍດີ. ເຈົ້າ ສະບາຍດີ ພໍດີ. ປາດໂທ້ ເຮົາໄປເລາະຫາອ້ອມທີບ. ເປັນຈັ່ງໃດ ຢູ່ດີມີແຮງ? ຢູ່ດີມີແຮງ ຢູ່ດີມີແຮງ ສະບາຍດີ. ມາຄົນດຽວບໍ່? ມາຜູ້ດຽວນະ. ມານັ່ງດິ. ເຈົ້າ ເຈົ້າ. ຮະ ລູກກໍມາຢູ່ພີ້ບໍ່? ເອີ ຢູ່ພີ້ນຳ. ເອີ ດາວມາຢູ່ນຳດຽວພີ້. ແມ່ນແລ້ວ. ເປັນຈັ່ງໃດຢູ່ພີ້? ໂອ້ ກໍໄຄກວ່າຢູ່ຫັ້ນວ່ານັ້ນນະ. ເອີ ມັນສະຫວ່າງ. ເອີໆໆ ມັນຢູ່ຫັ້ນແລ້ວມັນສ່ຳຢູ່ປ່າຢູ່ດົງ. ແມ່ນແລ້ວ ວ່າຊັ້ນຊະ. ໜຶ່ງມາບາດນີ້ ອັນ ຟືນໄຟເຮົາກໍບໍ່ອຳນວຍ. ເອີໆ ແມ່ນແຫຼະ ໂຕນັ້ນລະສຳຄັນ. ອັນນີ້ເພິ່ນມາຮັບຈ້າງພີ່ນ້ອງເອີຍ ຮັບຈ້າງເຝົ້າໂກດັງໃຫ້ ອັນນັ້ນເຂົາ. ອໍ ເລື່ອງເຂົ້າເລື່ອງນ້ຳເດ້ບາດນີ້? ເຂົ້ານ້ຳກໍຊື້ກິນຫັ້ນແຫຼະ. ເພິ່ນບໍ່ໄດ້ລ້ຽງເນາະ? ບໍ່ ເພິ່ນໃຫ້ເງິນລ້ານໜຶ່ງຫັ້ນເດ້. ແລ້ວບາດນີ້ອັນນັ້ນເດ້ ເງິນເດືອນເດ້ ເພິ່ນໄດ້ຫຼາຍປານໃດ? ລ້ານໜຶ່ງຫັ້ນແຫຼະວ່າ. ເອີໆໆ ໄຄຢູ່ດອກ ເຮົາມານອນເຝົ້າຊື່. ພໍໄດ້ຊື້ເຂົ້າກິນ. ເອີ ແລ້ວຈາກນັ້ນກໍພໍໄດ້ຊື້ແນວຢູ່ແນວກິນ. ເອີໆ ວ່າແນວນັ້ນຊະ. ເຮັດໄປແນວນີ້ແຫຼະ ເຝົ້າຖ່ານນຳ. ເອີ ບໍ່ໄດ້ເຝົ້າຖ່ານ ດຽວນີ້ເຮັດນຳສວນອະນາໄມໂຕນັ້ນ. ເອີ ກັບເຮັດຕາມໝູ່ນີ້ແຫຼະ. ອັນນີ້ກໍແມ່ນສວນນີ້. ເອີ ແປວ່າວຽກເຮົາມີແຕ່ອະນາໄມເນາະ. ວ່າງໃດມັນຮົກມັນເຮື້ອກໍອະນາໄມ. ຕາມໝູ່ນີ້ແຫຼະ. ເອີ ເຮົາກໍວຽກຫຼາຍ ບໍ່ໄດ້ມາໃກ້ ໃກ້ເຈົ້າ. ນັ້ນແຫຼະ ຂ້ອຍກໍບໍ່ໄດ້ໄປທາງນັ້ນ. ບັດນີ້ເອື້ອຍກໍບໍ່ສະບາຍ. ໂອ້ ເຮົາຫັ້ນ ໄຄແດ່ລະຕິ? ໄດ້ອຸ້ມແຫຼະ ໄປອາບນ້ຳອາບໃນກໍໄດ້ອຸ້ມ. ເປັນແນວໃດຈຶ່ງວ່າເຖິງວ່າ ຊິເວົ້າແລ້ວກໍຜູ້ເຖົ້າ ໂລກຜູ້ເຖົ້າ ແລ້ວແຂ້ງຂາລາວນີ້ ຂໍອະນຸຍາດ ບວມໝົດ ຄືຄົນເປັນບວມ. ເຮົາກໍເລີຍໄປຊື້ຢາຮາກໄມ້ມາໃຫ້ລາວກິນ ລະລົງແລ້ວແຂ້ງ ແຕ່ວ່າລາວຍັງຍ່າງບໍ່ໄດ້. ແຕ່ກີ້ລາວໄປໄດ້ມາໄດ້ເນາະ. ແມ່ນ ແນວຄົນ 70 ປາຍ 80. ໂອ້ ມັນແກ່ ພິລຶກໂພດແລ້ວ. ແຕ່ກ່ອນລະ ຕອນແຂ້ງຂາລາວບໍ່ບວມແລ້ວ ແມ່ນວ່າລາວຍ່າງ ລາວສັກໄມ້ຄອນເທົ້າໄປ. ເອີ ເອີ ມາຢູ່ພີ້ກໍໄຄແລ້ວເນາະ. ໄຄອີ່ຫຼີແຫຼະ. ເອີ ອີນາງນີ້ນອນນີ້ບໍ່? ຢູ່ໃນຫັ້ນແຫຼະ. ເອີ ເວົ້າຢູ່ຜູ້ດຽວນີ້ ຢູ່ນັ້ນແຫຼະ. ເຂົ້າໄປເບິ່ງໄດ້ຢູ່ບໍ່? ເປັນຫຍັງໄປນຸ່ງໂສ້ງໃຫ້ກໍບໍ່ທັນ. ເອີ ນຸ່ງເນາະ. ນຸ່ງມັນກໍແຈ້ງ. ເພາະວ່າທາງເຈົ້າຂອງບໍລິສັດເນາະ ອັນນີ້ຈະເປັນໂກດັງເກົ່າ ແລ້ວກໍຫາຈ້າງໃຫ້ລຸງໄມ້ນີ້ ກັບອັນຜູ້ທີ່ວ່າບໍ່ຄຳຖາມກີ້ນີ້ເນາະ ບໍ່ຄຳຖາມກີ້ນີ້ ແມ່ນວ່າເຂົາເຈົ້າພາກັນມາເຝົ້າ ພີ່ນ້ອງເອີຍ. ເອີ ມາເຝົ້າພໍມີລາຍໄດ້ຈຸນເຈືອ ຊື້ເຂົ້າຊື້ນ້ຳ. ແຕ່ວ່າລາວເອງກໍແມ່ນວ່າເນື້ອທີ່ດິນຂອງລາວກໍບໍ່ມີເນາະ ລາວອາໄສຢູ່ຂອງໝູ່ ພີ່ນ້ອງ. ລູກສາວລາວ ສາເຫດທີ່ວ່າບໍ່ໄດ້ໃສ່ເສື້ອຜ້າກໍແມ່ນວ່າເປັນຄົນພິການແຂ້ງຂາເນາະ ພິການແຂ້ງຂາ ແລ້ວກໍສະໝອງກໍພິການນຳເນາະ. ເວົ້າຂໍອະນຸຍາດ ເວລາຂີ້ເວລາຍ່ຽວກໍແມ່ນວ່າຊ່ວຍເຫຼືອຕົວເອງບໍ່ໄດ້ເນາະ ລາວກໍເລີຍຕ້ອງໄດ້ຈຳເປັນໄດ້ຖອດກາງເກງ ຖອດກາງເກງໄວ້ເນາະ ເພື່ອທີ່ວ່າເວລາຂີ້ຍ່ຽວອອກມາມັນຈະບໍ່ເປື້ອນ. ອັນນີ້ກໍໜ້າສົງສານພີ່ນ້ອງ. ດຽວຊິພາພີ່ນ້ອງເຂົ້າໄປເບິ່ງ ໄປຢ້ຽມໄປຢາມ ເພາະວ່າບໍ່ຄຳກໍບໍ່ໄດ້ມາດົນ. ເຂົ້າໄປເບິ່ງພີ່ນ້ອງເອີຍ. ໄລ່ພໍ່ໄປທາງນັ້ນທາງນີ້ນະ. ເອີ ຄັນບໍ່ເບິ່ງ ຢ້ານວ່າພີ່ນ້ອງເວົ້າວ່າບໍ່ຄຳຕົວະເນາະ. ໃຫ້ພີ່ນ້ອງເຫັນກັບຕາ ຄວາມທຸກຄວາມຍາກ. ຈະໄດ້ຊື່ວ່າບ່າວຄຳນີ້ເວົ້າເອົາເອງ ໃຫ້ພີ່ນ້ອງເບິ່ງເອງເນາະ. ມີມື້ຊິພົ້ນໃນບ່ອນທຸກບ່ອນຍາກນະ. ເອີ ຜູ້ຍິງນັ້ນກໍມາເຝົ້າຢູ່ນີ້ເນາະ. ເອີ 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 ເອົາເພິ່ນບ່ອນອອກຂີ່ລົດໄຟອອກໄປຢູ່ ຢູ່ນີ້ໄຄແຕ່ມີຟືນມີໄຟແລ້ວ. ເພິ່ນຈື່ເຮົາບໍ່ ອີນາງເນາະ? ຈື່ເດ້ເນາະ. ຕອນຢູ່ເຮົາຢູ່ເຮືອນນະ ຈື່ໄດ້ ເອົາຄຳມາລະ. ເອີ ເຫັນເຮົາລະຫົວລະໄດ໋. ເອີ ສະບາຍດີ. ສະບາຍດີເພິ່ນ. ເອີ ຈື່ໄດ້ ເອີ ຍ່າງມັນຈື່. ມື້ນີ້ມາຢ້ຽມມາຢາມໂລດ ພີ່ນ້ອງເອີຍ. ເອົາຄຳລາວມາອີກແລ້ວ. ບໍ່ຄຳບໍ່ມີເງິນ ຮະ ໄດ້ 20 ພັນ. ໂອ້ຍ ໃຊ່ ຂອບໃຈນຳເພິ່ນ ຂອບໃຈ ໃຫ້ໂຊກໃຫ້ໝານ ໃຫ້ຮັ່ງໃຫ້ມີ. ໄປຊື້ຂະໜົມເດີ. ໂດຍ. ມື້ນີ້ອ້າຍບໍ່ມີເງິນ ເອົາໄວ້ຊື້ຂະໜົມ. ໂດຍ ໂດຍ. ຂອບໃຈ. ຈື່ບໍ່? ຈື່ບໍ່? ຈື່ໄດ໋ ຈື່ເຮົາໄດ໋. ນັ່ງໄປເຈຍໃຫ້ເພິ່ນລົງ. ແປວ່າແຂ້ງຂານ້ອງແມ່ນວ່າພິການ ພີ່ນ້ອງ ແຂ້ງຂາພິການໄປບໍ່ໄດ້ ຝ່າຍຊ້າຍ ຕ້ອງໄດ້ໃຊ້ລົດເຂັນນະ. ຈື່ເນາະ. ບໍ່ເຫັນດົນຍັງຈື່ເດ້. ເອົາຄຳ. ຈື່. ກິນເຂົ້າແລ້ວບໍ່? ເພິ່ນກິນແລ້ວ. ກິນແລ້ວ. ເຂົາກິນຕະຫຼອດ. ຊີວິດພີ່ນ້ອງເອີຍ ບາດນີ້ບໍ່ມີຫວັງຈັງຫວັງຢືນ ຫາຢູ່ ຢູ່ພໍໄດ້ໝາກເຜັດແປ້ງນົວ. ອັນນີ້ກໍບ່ອນເຮັດຢູ່ເຮັດກິນເພິ່ນ. ໄປຖາກປ່າໃຫ້ເຂົາໃຫ້ມັນແລ້ວ. ເອົາໃຫ້ 3-4 ແສນນີ້ແຫຼະ. ບໍ່ໄດ້ຢູ່ພວກນັ້ນພວກນີ້. ຫາກເຈົ້າຢູ່ພີ້ໄຄແດ່ ມີຜູ້ນັ້ນຢູ່ເປັນໝູ່. ແລ້ວມັນກໍໄປດົນໄດ້. ໄປທາງນັ້ນທາງນີ້ຫັ້ນນະ ເຮົາກໍບໍ່ຫ່ວງ. ແລ້ວໄປຕັດໄມ້ຢູ່ເທິງພຸ້ນ. ຂົນມາເຮັດຖ່ານ. ພໍໄດ້ແກ້ໄປໃນນັ້ນແຫຼະ. ເພາະວ່າໜຶ່ງມາເຮົາກໍຍັງມີອັນເງິນສຳຮອງຕາຍຕົວແລ້ວລ້ານໜຶ່ງ. ບັດນີ້ມີແຕ່ເຮົາຫາເພີ່ມ. ແມ່ນ. ນັ້ນລະຂ້ອຍຍັງວ່າ ໂອ້ຍ ບໍ່ຄິດ ນອນກາງຄືນ ເພິ່ນກໍວ່າຢາກປຸກເຮືອນ ເພິ່ນກໍໃຫ້ປຸກຢູ່ນຳບ່ອນແຈຮົ້ວບ່ອນຂ້ອຍ. ປຸກໂລດເພິ່ນວ່າ. ສາທຸແຫຼະ ເພິ່ນເບິ່ງເພິ່ນແຍງເນາະ. ເຈົ້າຂອງນີ້ແຫຼະ ເຈົ້າຂອງໂຮງງານ. ເພິ່ນໃຫ້ຢູ່ບ່ອນແຈຮົ້ວ. ບ່ອນຢູ່ພໍໄດ້ກັບອີກນີ້ດີກວ່າໄປຢູ່ພຸ້ນ. ເພິ່ນວ່າມັນຊອກຫຼີກໂພດ. ແມ່ນໆ ມັນຢູ່ແຕ່ປ່າແຕ່ດົງ ເປັນຫັ້ນເປັນນີ້ກໍເພື່ອຄົນຊິໄປຮອດໄປ ແມ່ນ ເຖິງກໍບໍ່ແມ່ນງ່າຍ ເພິ່ນວ່ານະ. ເພື່ອເພິ່ນ ເພິ່ນກໍມີນ້ຳໃຈນະ. ນັ້ນແຫຼະ ກໍຈັ່ງ ເພິ່ນມີນ້ຳໃຈ ເພິ່ນເບິ່ງຄົນທຸກຄົນຍາກ. ສາທຸ ໃຫ້ພາພົ້ນພາວິດເຖີດວ່າ. ມັນຂອງມັນຄາ ມັນທຸກມັນຍາກອັນວ່າ. ເພິ່ນເບິ່ງ ເພິ່ນບໍ່ປະບໍ່ຖິ້ມ. ເປັນອັນໃດບ່ອນຈຸດບ່ອນ ອັນນັ້ນ ຜູ້ໃຫຍ່ເພິ່ນຖາມຂ່າວ ຖາມຂ່າວ. ໂອ້ ສາທຸ. ເຮົາກໍເລີຍມາ ອັນນັ້ນເລີຍ ກໍເລີຍມາຢ້ຽມມາຢາມເຈົ້າ. ເຈົ້າ ຂ້ອຍກໍນຶກຢູ່ເດ້. ອາໄສເພິ່ນຫັ້ນເປັນພໍ່ເປັນແມ່ຫວາ. ບ່ອນຊິພາເຮົາຮຸ່ງເຮືອງຈະເລີນຫັ້ນນາ ກ້າວໜ້າໄປ ຂ້ອຍກໍຄິດຢູ່ ເພິ່ນຊິປະຊິຖິ້ມເຮົາບໍ່ ຮູ້ເຮົາໆນີ້ລະກໍໄດ້ວ່າ. ສ່ຳດຽວກໍບູຊາເຖິງຫົວພຸ້ນແຫຼະ ຄວາມຄິດໂຕນີ້ວ່າ. ເພາະວ່າເຮົາກໍບໍ່ໄດ້ມາດົນເດ້ເນາະ. ເອົ້າ ເກືອບຢູ່ວ່າປີແລ້ວ. ເປັນປີເນາະ. ຕັ້ງແຕ່ເດືອນ 6 ພຸ້ນແຫຼະ ພໍດີປີແລ້ວ ເຖິງຂວບ. ແມ່ນແຫຼະເນາະ. ເຮົາກໍບໍ່ໄດ້ມາເລີຍ ຄືເຈົ້າເຫັນ ຄືເຈົ້າອັນຮູ້ແຫຼະ ຫຍຸ້ງຍາກຫຼາຍ. ແມ່ນໆໆ ຈັກມັນຫຍັງຕໍ່ມັນຢາກ ຫວັງຢູ່ຫວັງນອນ ພີ່ນ້ອງເອີຍ. ຫວັງຢູ່ຫວັງນອນລາວກໍໄດ້. ມີຢາງ ຄວາມທຸກຄວາມຍາກ. ຢາງເກົ່ານີ້ບໍ່ ເອົາຄຳຢູ່ຮ້ານເຈົ້າອະ? ຮະ? ຢາງລົດນະ ຢາງນອກຢາງເກົ່າມີແລ້ວບໍ່? ເບິ່ງ ເຮົາຊິຫາເບິ່ງໃຫ້. ບາງຈັກມື້ຂ້ອຍຊິໄປ ມື້ອື່ນມື້ຮືຊິໄປແດ່ ໄປປ່ຽນຢາງລົດ. ເມືອກ່ອນເດີ. ແລ້ວກໍຢາກ ເມືອກ່ອນເດີ ໃຫ້ເມືອກ່ອນເດີ. ໂອ້ຍ ບໍ່ແມ່ນລູກ ໂດຍ ບອກເອົາຄຳ. ມື້ໜ້າຊື້ຂະໜົມມາຝາກເດີ. ໂດຍ ບໍ່ແມ່ນລູກ. ມັນກິນໄດ້ເນາະ ຂະໜົມເນາະ. ໂອ້ ບໍ່ເວົ້າແລ້ວຂະໜົມ ມັກເຮັດແລ້ວກິນຕະຫຼອດ. ອ້າຍເພິ່ນມາ ເອື້ອຍເພິ່ນມາ ກໍເຂົາເອົາມາໃຫ້ຢູ່. ນັ້ນເຂົາກໍໃຫ້ ຕາມເຂົາມີຫັ້ນແຫຼະ ຕາມເຂົາຫາໄດ້ຫັ້ນແຫຼະ ເດືອນລະແສນສອງແສນ. ເຂົາກໍບໍ່ປະບໍ່ຖິ້ມຢູ່. ທ່ຽວມາຢູ່. ຂ້ອຍຈະບໍ່ ເມືອໄດ້ບັດນີ້ເດີ ເດີ. ໂດຍ ແມ່ນລູກ ເວົ້ານຳຄຳນັ້ນໄໝ? ໄປ ອອກໄປກັນ. ນີ້ແຫຼະຊີວິດຄົນພີ່ນ້ອງເອີຍ ເລືອກເກີດບໍ່ໄດ້ເນາະ. ອັນນີ້ກໍຝາກນຳທຸກທ່ານເນາະ ຝາກນຳຜູ້ໃຫຍ່ໃຈດີ ທ່ານໃດທີ່ວ່າມີຈິດໃຈທີ່ວ່າເມດຕາພີ່ນ້ອງ ຫຼືວ່າຢາກຊ່ອຍເຫຼືອເນາະ ຈຸນເຈືອເພິ່ນ ກໍຖືວ່າລາວກໍບໍ່ມີໃຜ ຢູ່ສອງພໍ່ລູກເນາະ ລູກສາວກັບລູກສາວພິການ ຄືພີ່ນ້ອງເຫັນ ເພາະວ່າບ່າວຄຳເຄີຍມາຊ່ອຍເຫຼືອເພິ່ນປີກາຍນີ້ເນາະ. ບັດນີ້ເພິ່ນລູກພິການອີກ ລາວໄປໃສມາໃສລາວກໍຕ້ອງໄດ້ພ້າວ ເປັນລູກຜູ້ຍິງເນາະ ເພາະວ່າຢ້ານຄົນບໍ່ດີມາເຮັດໃສ່ພີ່ນ້ອງ. ອັນນີ້ກໍຝາກນຳພີ່ນຳນ້ອງເບິດທຸກຜູ້ທຸກຄົນເນາະ ຝາກນຳຜູ້ໃຫຍ່ໃຈດີ ທ່ານໃດທີ່ວ່າເມດຕາສົງສານຢາກຊ່ອຍເຫຼືອກໍທັກມາ ຫຼືວ່າໃຕ້ຄອມເມັນພີ່ນ້ອງເອີຍ ແລ້ວບ່າວຄຳຊິເຂົ້າໄປຕອບເນາະ. ຂໍຂອບບຸນຂອບຄຸນທຸກທ່ານທີ່ວ່າຮັບຊົມຄລິບຈົນຈົບເນາະ. ບາຍບາຍ.